ມື້ນີ້ຈະມາແບ່ງປັນໜຶ່ງເຄັດລັບໃນການເຮັດຄວາມສຳເລັດ, ເຊິ່ງໃຜກໍສາມາດເຮັດໄດ້ ກໍຄື ສິ່ງທຳອິດທີ່ເຮົາຕ້ອງມີກໍຄືການໃຫ້ນັ້ນເອງເນາະ. ການໃຫ້ທີ່ຄູເວົ້າບໍ່ແມ່ນການໃຫ້ແບບທຳມະດາ, ການໃຫ້ແບບຄູເວົ້າເປັນການໃຫ້ທີ່ເອີ້ນວ່າ ໃຫ້ຫຼາຍກວ່າສິ່ງທີ່ຄົນອື່ນຄາດຫວັງເນາະ. ເຄີຍໄດ້ເຫັນກັນບໍ່ ທຸລະກິດຫຼາຍໆຢ່າງ ທີ່ເຖິງແມ່ນວ່າຊິມີຄົນເຮັດຄືກັນ, ແຕ່ເປັນຫຍັງບາງຮ້ານຈຶ່ງໄດ້ຂາຍດີ ແລະ ກໍປະສົບຜົນສຳເລັດ, ມີລູກຄ້າຫຼາຍກວ່າຮ້ານອື່ນເນາະ. ຄີໜຶ່ງທີ່ສຳຄັນຂອງການໃຫ້ກໍຄື ການໃຫ້ໂດຍທີ່ຜູ້ຮັບບໍ່ໄດ້ຄາດຫວັງວ່າຈະໄດ້ຮັບສິ່ງນັ້ນ, ເຊິ່ງວ່າການໃຫ້ໂຕນີ້ມັນເປັນສິ່ງທີ່ດີກວ່າຄາດໝາຍນັ້ນເອງເນາະ. ມື້ນີ້ຖ້າເຮົາເປັນຄົນໜຶ່ງທີ່ຢາກເຮັດທຸລະກິດ ຫຼືວ່າເຮັດວຽກງານປະຈຳ ຫຼືວ່າບໍ່ວ່າຈະເປັນນັກຮຽນນັກສຶກສາກໍຕາມເນາະ, ສິ່ງໜຶ່ງທີ່ເຮົາຕ້ອງມີກໍຄື ເວລາທີ່ເຮົາໄດ້ຮັບການຮ້ອງຂໍ ຫຼືວ່າການໃຫ້ເຮົາຊ່ອຍວຽກອັນໃດອັນໜຶ່ງນີ້ນະ, ສິ່ງທີ່ເຮົາຕ້ອງເຮັດກໍຄື ການທີ່ເຮົາເຮັດຫັ້ນຕ້ອງຢ່າງເຕັມທີ່ ແລະ ກະສຸດຄວາມສາມາດ ແລະ ທີ່ສຳຄັນຢ່າລືມວ່າ ຄຸນນະພາບທີ່ເຮັດຈະຕ້ອງໄດ້ເກີນກວ່າສິ່ງທີ່ຜູ້ຮ້ອງຂໍ ຫຼືວ່າຜູ້ທີ່ໃຫ້ເຮົາຊ່ອຍຫັ້ນນະ ແນະນຳສະເໝີ. ອັນນີ້ເປັນຄີຫຼັກເລີຍເນາະຂອງຄວາມສຳເລັດ, ບໍ່ວ່າຈະເປັນທຸລະກິດ, ບໍ່ວ່າຈະເປັນການສຶກສາ, ບໍ່ວ່າຈະເປັນທັງຊີວິດການງານ, ໂຕນີ້ສາມາດໝູນໃຊ້ຄີຫຼັກຂອງໂຕນີ້ໄດ້ໝົດເນາະ. ລອງຄິດເບິ່ງຕົວຢ່າງ ຄືຮ້ານ ຄືປ້ຳນ້ຳມັນຕົວຢ່າງ ມີສອງປ້ຳຢູ່ຂ້າງກັນ, ແຕ່ມີປ້ຳໜຶ່ງໄປໃສ່ນ້ຳມັນປຶບ ເກັບເງິນທຳມະດາທົ່ວໄປແລ້ວກໍໄປ, ແຕ່ປ້ຳທີສອງໄປໃສ່ນ້ຳມັນແລ້ວ ມີພະນັກງານໃສ່ນ້ຳມັນແລ່ນມາເຊັດແວ່ນໃຫ້ເນາະ. ອັນນີ້ເຮົາຈະເຫັນຢູ່ປະເທດເພື່ອນບ້ານມັນຈະມີຫຼາຍແມ່ນບໍ່? ເຊັດແວ່ນໃຫ້ເນາະ ຫຼືວ່າບາງປ້ຳໃສ່ນ້ຳມັນແລ້ວໆ ມີຕຸກນ້ຳໃຫ້ແມ່ນບໍ່? ກິນໄປນຳ ເດີນທາງໄປນຳ. ອັນນີ້ກໍຄືການເອີ້ນວ່າ ການບໍລິການທີ່ໃຫ້ເກີນຄວາມຄາດຫວັງຂອງລູກຄ້າ. ຖ້າເຮົາເຮັດໄດ້ ເຮົາກໍຈະປະສົບຜົນສຳເລັດ ຫຼື ໄປໄດ້ໄວກວ່າຄົນອື່ນ. ເຫັນບໍ່ວ່າຄວາມແຕກຕ່າງມັນພຽງແຕ່ໜ້ອຍດຽວ, ແຕ່ສາມາດເຮັດໃຫ້ເຮົາເຂົ້າໄປຍຶດນັ່ງຢູ່ໃນໃຈລູກຄ້າໄດ້. ເຊັ່ນດຽວກັນກັບການເຮັດວຽກຄືກັນ. ຖ້າເຮົາໄດ້ຮັບການມອບໝາຍໃຫ້ຈາກຫົວໜ້າ ຫຼືວ່າຈາກເພື່ອນຮ່ວມງານ ແລ້ວແທນທີ່ເຮົາຊິເຮັດແຕ່ວຽກທີ່ເຂົາເຈົ້າມອບໝາຍ, ຕົວຢ່າງເຂົາເຈົ້າບອກວ່າ ໃຫ້ພິມດີດໃຫ້ແດ່ເດີ ໃຫ້ພິມເອກະສານໃຫ້ແດ່ ຕົວຢ່າງເນາະ. ແທນທີ່ເຮົາຊິພິມໄປ ເຮົາຊິພິມຢ່າງດຽວ, ເຮົາກໍອາດຈະສາມາດຊ່ອຍກວດແກ້ໂຕທີ່ມັນຜິດ, ຊ່ອຍຈັດລະບຽບຄວາມງາມຂອງໜ້າເຈ້ຍ, ຊ່ວຍເຮັດໃຫ້ວຽກທີ່ຄົນອື່ນມອບໝາຍໃຫ້ງ່າຍຂຶ້ນ ແລະ ກໍດີຂຶ້ນກວ່າສິ່ງທີ່ເຂົາເຈົ້າຄາດໝາຍວ່າເຂົາເຈົ້າຈະໄດ້ຮັບຈາກເຮົາເນາະ. ບໍ່ວ່າເຮົາຈະໄປເຮັດວຽກຢູ່ໃສ, ບໍ່ວ່າເຮົາຊິເຮັດວຽກບ່ອນໃດ, ກໍຈະໄດ້ຮັບແຕ່ຄຳຍ້ອງຍໍຊົມເຊີຍ ແລະ ກະຄວາມປັງປັງປັງເນາະ. ມື້ນີ້ເປັນເຄັດລັບໜຶ່ງທີ່ມາຈາກຄອດແສງສະຫວ່າງຂອງມະນຸດເງິນເດືອນເນາະ. ຢາກຮູ້ເຄັດລັບດີໆເນາະ, ສາມາດພິມຄຳວ່າສົນໃຈ ຫຼືວ່າສອບຖາມລາຍລະອຽດເພີ່ມເຕີມໄດ້ເນາະ ທີ່ລິ້ງທາງລຸ່ມທີ່ວ່າຄູຈະແປະໄວ້ໃຫ້ເນາະ ເປັນລາຍ ຫຼື ສາມາດຂຽນຄຳວ່າສົນໃຈໃນອິນບັອກເນາະ ແລ້ວທີມງານຈະຕິດຕໍ່ຫາເນາະ. ຢ່າລືມວ່າຊີວິດເຮົາ ເວລາມັນເປັນສິ່ງທີ່ຈຳກັດທີ່ສຸດ. ຄົນເຮົາມີພຽງແຕ່ 24 ຊົ່ວໂມງເທົ່ານັ້ນ. ດີບໍ່ທີ່ມື້ນີ້ມີຄົນທີ່ຈະຊ່ອຍທ່ານໃນການປະຢັດເວລາ ເພື່ອໃຫ້ທ່ານກ້າວໄປຫາທາງລັດທີ່ເປັນເປົ້າໝາຍຂອງຊີວິດ ເພື່ອຄວາມສຳເລັດທີ່ໄວຂຶ້ນ. ແລ້ວພົບກັນໃນຄອດ. ບາຍບາຍ.